ດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ, ມື້ນີ້ພົບກັບວົງເພັດ Channel ເນາະ. ມື້ນີ້ຊິພາທຸກຄົນໄປເບິ່ງວິທີການລູຈັກຈັ່ນເນາະ ທີ່ບ້ານຂ້າພະເຈົ້າເອງເນາະ. ເຊິ່ງຈະເປັນແນວໃດ ຈິງໆ ເຮົາຈະມີວິທີ ແລ້ວກະຂັ້ນຕອນທຳອິດຂອງພວກເຮົາເນາະ. ຂັ້ນຕອນທຳອິດມັນຈະເປັນລັກສະນະແບບນີ້ເນາະ. ນີ້ ອັນນີ້ວິທີການອອກເຂົ້າເນາະ. ເຮົາຕຳໃຫ້ມັນໝຸ່ນແຫຼກດີ ແລ້ວເຮົາໄປອອກທຳອິດນີ້. ອໍ ມັນຈະເປັນລັກສະນະແບບນີ້ ເຫັນບໍ່ພີ່ນ້ອງ? ນີ້ ມື້ນີ້ຊິພາພັນລະຍາມານຳແລ້ວມື້ນີ້ນະ. ເຊິ່ງເປັນແນວໃດເນາະ ໄປເບິ່ງນຳກັນເນາະ. ກຳລັງ ກຳລັງເດີນທາງໄປພີ່ນ້ອງເດ້. ເບິ່ງດູ ຄົນບັກຫຼາຍໆ ມື້ນີ້ນະພີ່ນ້ອງ ເບິ່ງດູ ນີ້. ແມ່ນແລ້ວ ເບິ່ງດູ ຈັກຈັ່ນນະພີ່ນ້ອງ ນີ້ ໄປຫຼາຍແລ້ວດຽວນີ້. ນີ້ ເບິ່ງເດີພີ່ນ້ອງ ເບິ່ງນຳກັນ. ລວຍເລີຍ ແຊບເຂົ້າມາກເອີ. ປາດໂທ້ ແມ່ ປາດໂທ້ ເຕັມແລ້ວເດ້. ເອີຍ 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 ແຊບເຂົ້າມາກ ແມ່ ກຳລັງສະແໝກ ເຊັດຖົງກະຊູເລີຍ. ປາດໂທ້. ກຳລັງຈອກກາແຣດນີ້ນະ ວັດແລ້ວ. ຄຸຍນະ ບຸນຄືໂພດຕະກີ້ນະ. ນີ້ ເຫັນບໍ່ພີ່ນ້ອງ? ອຸ່ນແຕ່ງເຈືອນະ. ນີ້ ວັດແລ້ວພີ່ນ້ອງ ນີ້ ຈັກຈັ່ນເດີພີ່ນ້ອງເດີ. ເຫັນບໍ່? ມັນເລື່ອຍນະ. ນີ້ ເຫັນບໍ່ພີ່ນ້ອງ ນີ້ ຈັກຈັ່ນເດີພີ່ນ້ອງເດີ. ລອງໂມ້ ຈັກຈັ່ນເດີພີ່ນ້ອງ ນີ້ ເບິ່ງນຳກັນ. ນະ ມີຄົນໄປລະຕິ. ໂອ້ ສຸດຍອດພີ່ນ້ອງ ຫຼາຍໆ ຈັກຈັ່ນເດີ ນີ້ ນີ້ ໂອ້. ນີ້ ຫຼາຍຄົນໄປມື້ນີ້ນະ ກໍຈະເອົາໄມ້ວາງແຕ່ລະຈຸດ ແຕ່ລະຈຸດ ແລ້ວເອົາອັນນ່າ ເຂົ້າທີ່ນັ້ນໄປທາປະໄວ້ນີ້ ແຕ່ລະບ່ອນນີ້ ເບິ່ງດູ ເຕັມເລີຍ. ນີ້ ຈັກຈັ່ນກຳລັງລົງພີ່ນ້ອງ. ນີ້ ດູ ກຳລັງລະ ກຳລັງຈະມາແລດ ກຳລັງຈະໄປເອົາຈັກຈັ່ນເດີພີ່ນ້ອງເດີ. ນີ້ ເຫັນບໍ່? ເຫັນບໍ່? ເອົ້າ ບໍ່ເກັບຫວາ? ເຫັນບໍ່ພີ່ນ້ອງ ເຫັນບໍ່? ນີ້ ເປັນລັກສະນະແບບນີ້ນີ້ ເຮົາໄປວາງແຕ່ລະຈຸດ ແຕ່ລະຈຸດ ເອົາເຂົ້າທາໄມ້ປະໄວ້ເນາະ. ນີ້ ເຫັນບໍ່? ນີ້ ເຫັນບໍ່ພີ່ນ້ອງ ເຫັນບໍ່? ຂ້າພະເຈົ້າກຳລັງຈະເກັບເດີ ນີ້. ເອົາ ມື້ນີ້ກໍບໍ່ຄ່ອຍມີປານໃດມື້ນີ້ນະ ເພາະວ່າຫຼາຍຄົນໂພດ. ໂອ້ ບັກຫຼາຍໆ ພີ່ນ້ອງ ເຫັນບໍ່ ເຫັນບໍ່? ນີ້ ຈັກຈັ່ນເດີພີ່ນ້ອງ ນີ້. ໂຄດຫຼາຍເລີຍພີ່ນ້ອງ. ທີດຽວກະບໍ່ລອດເນາະ ຫຼາຍເດ້. ນີ້ ເຄີຍເຫັນບໍ່ ເຄີຍເຫັນບໍ່? ບ້ານເຈົ້າກໍມີບໍ່ ໂຕແນວນີ້ນະ? ອັນນີ້ຈະເປັນເຂົ້າເນາະ ເຂົ້າເອົາໄປທາກັບໄມ້ເນາະ. ນີ້ ອັນນີ້ກໍແມ່ນໄມ້ໜຶ່ງເນາະ ນີ້ ວາງແຕ່ລະຈຸດ ແຕ່ລະຈຸດນີ້ ເຫັນບໍ່? ນີ້ ມີຈຸດເລີຍ ນີ້ ເຫັນບໍ່ພີ່ນ້ອງ? ໂອ້ ສຸດຍອດ ສຸດຍອດ. ເຫັນບໍ່ພີ່ນ້ອງນີ້? ໂອ້ ໄດ້ຫຼາຍເຕີບເດ້ ເບິ່ງດູ ນີ້ ໂອ້ ໂອ້ໂຫ ສອງຄູ່ເດີ ນີ້ ອັນນີ້ກຳລັງຈະຖອກລົງນະ. ບໍ່ໄດ້ ບໍ່ລົງພີ່ນ້ອງ. ຕິດມື. ເຫັນບໍ່? ໄດ້ຫຼາຍເຕີບ ມານີ້ເຕັມຄຸ. ເຫັນບໍ່ພີ່ນ້ອງ? ນີ້ສອງຄູ່ເດີ.